ການວາງນິ້ວມືແຂນທີ່ຖືກຕ້ອງ. ໃນຄວາມຈິງແລ້ວ ໃນການວາງນິ້ວມືແຂນ ຄົນເຮົາມີທັງໝົດຢູ່ 10 ນິ້ວ ສຳລັບຄົນທົ່ວໄປ. ແຕ່ວ່າໃນພາກປະຕິບັດຕົວຈິງ ແຂນແປດຈະມີຢູ່ທັງໝົດ 16 ລູກ, ນັ້ນກໍຄືໝາຍຄວາມວ່າລູກລະແປດ, ເບື້ອງຊ້າຍແປດ ແລະ ເບື້ອງຂວາແປດ, 16 ລູກ. ບາງຄົນຈະມີຄຳຖາມສົງໄສວ່າເຮົາຈະເປົ່າໄດ້ຢ່າງໃດ, ແຕ່ມື້ນີ້ເຮົາຈະມາຫາຄຳຕອບໄປນຳກັນ. ແຕ່ໃນຄວາມເປັນຈິງ ການເປົ່າແຄນກໍຈະອອກເທື່ອລະສຽງ ຫຼື ສອງສຽງ, ໝາຍຄວາມວ່າເຮົາຈະບໍ່ໄດ້ເປົ່າ 16 ລູກພ້ອມກັນ. ໝາຍຄວາມວ່າເຮົາຍັງມີຊ່ອງວ່າງໃນການແຕ່ລະນິ້ວເຮົາສາມາດໃຊ້, ຢ່າງເຊັ່ນວ່າ ນິ້ວກ້ອຍເຮົາເອົາໃສ່ລູກທີແປດນີ້, ນິ້ວຊີ້ເຮົາສາມາດໃສ່ລູກທີສອງ ແລະ ລູກທີສາມກໍໄດ້. ທ່າຂອງການເປົ່າແຄນຈະມີຢູ່ຫຼັກໆຄືສອງທ່າ, ນັ້ນກໍຄືທ່າຢືນ ແລະ ກໍທ່ານັ່ງ, ແຕ່ມື້ນີ້ເຮົາຍັງມາຂໍເຮັດທົດລອງໃນການທ່ານັ່ງ, ນັ້ນກໍມັນບໍ່ມີຄວາມແຕກຕ່າງຫຍັງກັນຫຼາຍ. ການຈັບເຕົ້າແຄນ ນັ້ນກໍຄືວ່າເຮົາຈະໃຊ້ຄ້າຍໆມືເຮົາຍົກມືນົບ ຫຼື ເອີ້ນວ່າພະນົມ, ເຮົາຈະງ່ຽງມາຊ້າຍນີ້ກໍໄດ້, ງ່ຽງມາຂວານີ້ກໍໄດ້, ເພາະເວລາເຮົາງ່ຽງໄປງ່ຽງມາ ຈະເຮັດໃຫ້ການເມື່ອຍເຮົາໜ້ອຍລົງ ໃນການເປົ່າໄປໄລຍະຍາວ. ເປົ່າແຄນ ເຮົາຄວນເຮັດປາກຈູເຂົ້າໄປໃນເຕົ້າແຄນ ແນວນີ້, ຄ້າຍໆຄືເຮົາດູດເຂົ້າ ແລະ ເປົ່າ ໂດຍທີ່ໃຊ້ລົມມາຈາກທ້ອງຂຶ້ນມາປອດ ແລ້ວມາເປັ່ງທີ່ສົບ. ຖ້າຫາກວ່າສິ່ງທີ່ບໍ່ຄວນເຮັດ ນັ້ນກໍຄືການອົມ. ການອົມແຄນ, ອົມເຕົ້າແຄນ ມັນບໍ່ແມ່ນທາງອອກທີ່ດີ, ເພາະວ່າ ໜຶ່ງ ຈະເສຍບຸກຄະລິກກະພາບ, ໂພສເຈີເຮົາບໍ່ຜ່ານ, ສອງ ກໍຄືເຮົາບໍ່ສາມາດໃຊ້ລົມອອກມາໄດ້ເຕັມທີ່. ແນະນຳວ່າໃຫ້ໃຊ້ສົບຈູຢູ່ໃນນີ້ ໃນການເປົ່າຈະເປັນທາງທີ່ດີທີ່ສຸດ. ຄືສຳລັບແຄນແປດນັ້ນ ແຕ່ລະນິ້ວເຮົາຈະໃຊ້ວິທີໃດແດ່? ເຮົາມາເລີ່ມເລີຍຈາກນິ້ວນ້ອຍສຸດ ນັ້ນກໍຄືນິ້ວກ້ອຍ. ເຮົາຈະໃຊ້ໃນລູກທີແປດທັງສອງເບື້ອງເລີຍ, ເບື້ອງຊ້າຍ ແລະ ກໍເບື້ອງຂວາມື. ສຳລັບສອງລູກນີ້ຕາຍໂຕເລີຍ, ນັ້ນກໍຄືນິ້ວໂປ້, ໂປ້ມື, ໂປ້ຊ້າຍ ແລະ ໂປ້ຂວາ. ເຮົາຈະລັອກໄວ້ນີ້. ສຳລັບລູກທີ່ຕໍ່ມາ ນັ້ນກໍຄືນິ້ວຊີ້, ເຮົາຈະໃຊ້ແມ່ນລູກທີສອງ ແລະ ລູກທີສາມ ຢູ່ໃນນີ້. ຕໍ່ມານິ້ວກາງ, ນິ້ວກາງ ລູກທີສາມ ແລະ ລູກທີສີ່. ນິ້ວນາງແມ່ນລູກທີຫົກ ແລະ ລູກທີເຈັດ ທັງສອງເບື້ອງນັ້ນກໍເຊັ່ນດຽວກັນ. ຄວາມຈິງແລ້ວ ສຽງແຄນມີທັງໝົດຢູ່ເຈັດສຽງ, ນັ້ນກໍຄື ໂດ ເລ ມີ ຟາ ຊອນ ລາ ທີ ໂດ ເຈັດສຽງ. ເຮົາຈະຊ້ອມເຫຼົ່ານີ້. ເຮົາຈະມາເລີ່ມຮູ້ຈັກຈາກເບື້ອງຂວາມືກັນກ່ອນ ເພື່ອບໍ່ໃຫ້ມີຄວາມສັບສົນ, ໂດຍເລີ່ມຕົ້ນຈາກນິ້ວໂປ້ມືເບື້ອງຂວາມື. ໂປ້ມືລູກທີໜຶ່ງ ນັ້ນກໍຄືສຽງລາ. ນິ້ວທີສອງ ນິ້ວຊີ້ ມັນກໍຄືສຽງໂດ ແລະ ສຽງຊອນ. ລູກທີສາມ ນິ້ວທີສາມແມ່ນນິ້ວກາງ, ນັ້ນກໍຄືສຽງລາ ແລະ ສຽງທີ. ນິ້ວນາງແມ່ນສຽງເລ ແລະ ສຽງມີ. ສຳລັບນິ້ວກ້ອຍແມ່ນສຽງລາ. ຊ້າຍມື ລູກທຳອິດ ໂປ້ມື ສຽງທຳອິດແມ່ນສຽງໂດ. ສຳລັບນິ້ວຊີ້ເບື້ອງຊ້າຍມື ແມ່ນສຽງທີ ແລະ ສຽງເລ. ນິ້ວກາງແມ່ນສຽງມີ ແລະ ສຽງຟາ. ນິ້ວນາງແມ່ນສຽງຊອນ ແລະ ສຽງຟາ. ນິ້ວສຸດທ້າຍ ນິ້ວກ້ອຍ ນັ້ນກໍຄືສຽງໂດເນາະ. ເຮົາຈະມາຮູ້ຈັກຄູ່ສຽງຂອງດົນຕີ, ນັ້ນກໍຄືຄູ່ສຽງເຈັດໂຕ. ໂດ ເລ ມີ ຟາ ຊອນ ລາ ທີ ໂດ. ນັ້ນກໍຄືເຮົາເລີ່ມຕົ້ນຈາກສຽງທີ່ຕ່ຳ ແລ້ວຂຶ້ນໄປສຽງທີ່ສູງ. ໂດ ເລ ມີ ຟາ ຊອນ ລາ ທີ ໂດ. ຟັງຄູ່ສຽງຂອງແຄນຄືກັນ, ແຕ່ຂໍບອກກ່ອນວ່າແຄນທີ່ເຮົາຊ້ອມຝຶກນີ້ແມ່ນແຄນໂຊ, ສຽງອາດຈະບໍ່ຖືກ, ແຕ່ເຮົາກໍມາຝຶກໄປນຳກັນເນາະ, ມີອັນໃດເຮົາກໍຊ້ອມໄປກ່ອນ. ເລີ່ມຕົ້ນຈາກໂດ, ເບິ່ງຊ້າຍ, ເບິ່ງຂວາແມ່ນຢູ່ຊີ. ນີ້ແມ່ນສຽງໂດ. ເລ ແມ່ນຢູ່ຊີ, ເບິ່ງຊ້າຍລູກທີສາມ, ແລ້ວນິ້ວນາງລູກທີຫົກ. ມີ ແມ່ນນິ້ວກາງຢູ່ເບື້ອງຊ້າຍມື ແລະກະນິ້ວນາງຢູ່ເບື້ອງຂວາມືລູກທີເຈັດ. ສຽງຟາຢູ່ເບື້ອງຊ້າຍເບິດເລີຍ, ນັ້ນກໍຄືນິ້ວນາງ ແລະ ນິ້ວກາງນີ້. ຊອນຈະມີຢູ່ສອງເບື້ອງ, ຢູ່ນິ້ວຊີ້ເບື້ອງຂວາລູກທີສາມ ແລ້ວກໍນິ້ວນາງ. ລາຈະມີທັງໝົດຢູ່ສາມລູກທີ່ເຮົາໄດ້ເຫັນ, ນິ້ວໂປ້, ນິ້ວກາງ, ນິ້ວກ້ອຍ. ສຽງ ບາດນີ້ທີ ຢູ່ເບື້ອງຊ້າຍມືລູກທີສອງ, ຢູ່ເບື້ອງຂວາມືແມ່ນລູກທີຫ້າ ແມ່ນນິ້ວກາງ. ໂດ ນີ້ສຽງແຄນເຮົາບໍ່ຖືກເນາະ. ນີ້ກໍເປັນວິທີການວາງນິ້ວມືສຳລັບແຄນແປດທີ່ດີ, ແຕ່ກໍຂໍໃຫ້ທຸກຄົນຝຶກຊ້ອມໃນການວາງນິ້ວມືໃຫ້ມັນຖືກຕ້ອງ, ເຊິ່ງມັນຈະເປັນພື້ນຖານສຳຄັນທີ່ສຸດໃນການພັດທະນາຝຶກແຄນໃຫ້ມີຄວາມຄ່ອງ ແລະ ກໍມີການພັດທະນາການທີ່ຖືກຕ້ອງ. ແຕ່ການຈັບນິ້ວມືກໍບໍ່ໄດ້ໝາຍຄວາມວ່າເປັນຫຼັກການຕາຍໂຕ. ທຸກຄົນສາມາດປັບປ່ຽນໄປນິ້ວກ້ອຍ, ນິ້ວກາງ, ນິ້ວນາງຫຍັງໄດ້, ຕັ້ງແຕ່ວ່າຂຶ້ນກັບສະຖານະການ, ແຕ່ສິ່ງທີ່ຈັບໃຫ້ຖືກຕ້ອງຈະເປັນພື້ນຖານທີ່ດີຂອງເຮົາ. ຮູ້ແລ້ວແມ່ນບໍ່ວ່າທຸກສຽງທີ່ວາງນຳກັນ, ແຕ່ເຮົາກໍຕ້ອງຮູ້ອີກວ່າ ຖ້າຫາກວ່າເຮົາກົດບໍ່ຖືກນິ້ວ ແລ້ວເຮົາເປົ່າ, ເຮົາຈະສັງເກດເຫັນວ່າສຽງມັນຈະບໍ່ເຂົ້າກັນ, ເຊັ່ນວ່າ ສຽງຊິຄືບໍ່ເຂົ້າກັນເນາະ, ມັນຂັດໆກັນ. ຖ້າຫາກວ່າສຽງທີ່ວ່າມັນເຂົ້າກັນ ແລະ ມັນຖືກສຽງ ມັນກໍຈະຖືກເນາະ. ແຕ່ວ່ານີ້ເປັນພຽງແຄນໂຊເນາະ, ເຮົາເອົາມາຊ້ອມເປົ່າ ມັນກໍເລີຍແຮ່ງບໍ່ເຂົ້າກັນໄປຕື່ມ.